ສະບາຍດີ ສະບາຍດີພີ່ນ້ອງເຮົາ ເປັນໃດ ສະບາຍດີໝົດສູ່ຜູ້ສູ່ຄົນບໍ່? ຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດໄດ້ມາພົບພໍ້ກັນອີກເຊັ່ນເຄີຍ. ພວກເຮົາຈະມາສືບຕໍ່ຮຽນພະຄຳພີຢູ່ໃນໜັງສືເຮັບເຣີເນາະ. ໃນໜັງສືເຮັບເຣີ ເຮົາໄດ້ຢຸດໄວ້ຢູ່ທີ່ຂໍ້ທີ 14 ຫາ 15 ເຮົາຊິມາເຕີມຂໍ້ທີ 15 ເນາະ. ແລະ ກ່ອນທີ່ພວກເຮົາຈະສືບຕໍ່ໃນການສຶກສາພະວັດຈະນະຂອງພວກເຮົາ ກໍຂໍໃຫ້ພວກເຮົາໄດ້ຮ່ວມໃຈກັນຈັກນິດໜຶ່ງ ອະທິຖານຕໍ່ພະເຈົ້າເພື່ອຂໍການຊົງນຳເນາະ. ສາທຸການເຖິງພະບິດາເຈົ້າ. ຂອບພະຄຸນພະອົງສຳລັບຄ່ຳຄືນນີ້ທີ່ພະອົງໄດ້ຊົງເອີ້ນເອົາໝູ່ຂ້ານ້ອຍໄດ້ເຂົ້າມາໃນສະຖານທີ່ແຫ່ງນີ້ ເພື່ອໃຫ້ໝູ່ຂ້ານ້ອຍໄດ້ມີໂອກາດເວລາໃນການສຶກສາພະວັດຈະນະຂອງພະອົງເຈົ້າ ເພື່ອເຮັດໃຫ້ໝູ່ຂ້ານ້ອຍໄດ້ເຂົ້າໃຈ ເພື່ອວ່າໃນຊີວິດໃນການເດີນໄປກັບພະອົງຂອງໝູ່ຂ້ານ້ອຍຈະບໍ່ໄດ້ຕິດຂັດ ແລະ ບໍ່ໄດ້ມີບ່ອນໃດທີ່ຈະເປັນຫຼຸມພາງທີ່ເຮັດໃຫ້ໝູ່ຂ້ານ້ອຍໄດ້ຕົກລົງເຂົ້າໄປ. ສະນັ້ນ ພະບິດາເຈົ້າຂ້າ ເພື່ອຄວາມເຂົ້າໃຈອັນນີ້ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ ຂໍພະອົງຊົງປະທານສະຕິປັນຍາມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍ ແລະ ກໍຂໍໃຫ້ພະອົງຊົງໄດ້ຊົດຊ່ວຍຂອງໝູ່ຂ້ານ້ອຍ ກຳຈັດປັດເປົ່າສິ່ງທີ່ເປັນປໍລະປັກຕໍ່ພະວັດຈະນະຂອງພະອົງອອກຈາກຈິດໃຈຂອງໝູ່ຂ້ານ້ອຍ ເພື່ອໝູ່ຂ້ານ້ອຍຈະໄດ້ເອົາພະວັດຈະນະນັ້ນເຂົ້າໄປບັນຈຸໄວ້ຢູ່ໃນທີ່ຈິດໃຈຂອງໝູ່ຂ້ານ້ອຍ ໃຫ້ໝູ່ຂ້ານ້ອຍໄດ້ຮ່ຳເພິງຢູ່ຕະຫຼອດເວລາ. ພະບິດາເຈົ້າ, ສຳລັບໂຕຂອງຂ້ານ້ອຍເອງທີ່ຈະບັນລະຍາຍ, ທີ່ຈະນຳພາໃນການຄົ້ນຄວ້າ, ຂ້ານ້ອຍເອງກໍຂໍສະຕິປັນຍາຈາກພະອົງ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍ ແລະ ໃຫ້ຄວາມກ້າຫານກັບຂ້ານ້ອຍ ແລະ ໃຫ້ພະອົງໄດ້ຊົງສະຖາປະນາທຸກສິ່ງທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວນັ້ນວ່າເປັນພະວັດຈະນະທີ່ມາຈາກພະອົງເຈົ້າ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ອາທິດແລ້ວນີ້ເຮົາມາຮອດຂໍ້ທີ 14 ເນາະ, ແລ້ວມື້ນີ້ເຮົາຈະມາເລີ່ມຕົ້ນຂໍ້ທີ 15. ໃນຂໍ້ທີ 15 ໄດ້ເວົ້າດັ່ງນີ້ເນາະ, ແລະ ໄດ້ຊົງປ່ອຍຄົນທັງຫຼາຍ, ປ່ອຍຄົນທັງປວງທີ່ເປັນຂ້ອຍຂ້າ ຍ້ອນຢ້ານຄວາມຕາຍຕະຫຼອດຊີວິດນັ້ນໃຫ້ລອດພົ້ນ. ນີ້ໝາຍຄວາມວ່າຈັ່ງໃດພີ່ນ້ອງ? ໄດ້ປົດປ່ອຍຄົນທັງຫຼາຍທີ່ຢ້ານຄວາມຕາຍນະ ໃຫ້ລອດພົ້ນໄດ້ນະ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າພວກເຮົາທຸກຄົນທີ່ເຊື່ອວາງໃຈໃນພະເຢຊູຄຣິດ ແລະ ຕ້ອນຮັບອົງພະເຢຊູຄຣິດເຂົ້າມາເປັນພະຜູ້ໂຜດໃຫ້ພົ້ນແລ້ວ, ພວກເຮົາໄດ້ມີຊີວິດນິລັນກັບພະອົງ. ໝາຍຄວາມວ່າຊີວິດຂອງເຮົາທຸກວັນນີ້ເຮົາຢູ່, ເຮົາມີພະຄຣິດຢູ່ສະຖິດຢູ່ກັບພວກເຮົາ. ຖ້າວ່າວັນໜຶ່ງເຮົາຕ້ອງຈາກໂລກນີ້ໄປ ເນື່ອງຈາກວ່າອາຍຸໄຂຂອງເຮົາມັນສິ້ນສຸດລົງ ແລະ ສຸຂະພາບຮ່າງກາຍຂອງເຮົາບໍ່ສາມາດທີ່ຈະໄປຕໍ່ໄດ້. ມັນຈຳເປັນຕ້ອງໃຫ້ຊີວິດອັນໂຕຈິງຂອງພວກເຮົາທີ່ເປັນຈິດວິນຍານນັ້ນ ມັນໄດ້ອອກຈາກເຮົາໄປ, ໄດ້ອອກຈາກຮ່າງກາຍເຮືອນຮ່າງອັນນີ້ໄປ. ແລ້ວສະແດງວ່າພວກເຮົາຈະບໍ່ມີຄວາມເກງກົວເລີຍວ່າເຮົາຈະຕາຍ, ເພາະມະນຸດເຮົາທຸກຄົນປົກກະຕິແລ້ວ ບໍ່ມີຜູ້ໃດຈະໜີພົ້ນຈາກຄວາມຕາຍໄດ້. ເພາະສະນັ້ນ ເຮົາບໍ່ຢ້ານ. ເພາະບໍ່ຢ້ານຍ້ອນຫຍັງ? ບໍ່ຢ້ານຍ້ອນວ່າ ເຮົາບໍ່ຢ້ານວ່າຈິດວິນຍານຂອງພວກເຮົານັ້ນຈະຕົກເຂົ້າໄປໃນແດນມໍລະນາ ຄືໝໍ້ນະລົກນະ. ເພາະວ່າຫຍັງ? ເພາະວ່າເຮົາມີພະເຢຊູຄຣິດຢູ່ໃນຈິດ ຢູ່ນຳເຮົາ, ສະຖິດຢູ່ນຳເຮົາ. ເຮົາມີພະເຢຊູຄຣິດເປັນຜູ້ຄ້ຳປະກັນໃຫ້ເຮົາວ່າ ເຮົາວາງໃຈເຊື່ອໃນພະອົງ, ໃນແຜນການໄຖ່ຂອງພະເຈົ້າທີ່ຜ່ານທາງອົງພະເຢຊູຄຣິດຫັ້ນ, ທີ່ເຮັດມາຜ່ານທາງພະເຢຊູຄຣິດນັ້ນ. ພວກເຮົາໄດ້ຮັບເອົາສິ່ງເຫຼົ່ານີ້, ເຮົາວາງໃຈໃນພະເຢຊູຄຣິດ, ເຮົາບໍ່ຢ້ານທີ່ເຮົາຈະຕາຍ. ເຫັນບໍ່? ເຮົາບໍ່ຢ້ານທີ່ຈະຕົກເຂົ້າໄປໃນແດນມໍລະນາ. ແລະ ໃນຂໍ້ທີ 16 ໄດ້ເວົ້າຢ່າງນີ້, ແທ້ຈິງພະອົງບໍ່ໄດ້ຊົງເປັນຫ່ວງພວກເທວະດາ, ແຕ່ຊົງເປັນຫ່ວງເຊື້ອສາຍຂອງອາບຣາຮາມ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຈິງໆແລ້ວພະເຈົ້າຫັ້ນນະ ບໍ່ໄດ້ເປັນຫ່ວງທູດສະຫວັນ, ບໍ່ໄດ້ເປັນຫ່ວງນຳພວກມານຊາຕານ, ແຕ່ຫ່ວງນຳເຊື້ອສາຍຂອງອາບຣາຮາມ, ຄືເປັນຫ່ວງນຳຄົນຢິວທີ່ເປັນຢິວແທ້ນະ, ຢິວທີ່ເຊື່ອໃນພະເຢຊູຄຣິດນະ. ພະເຈົ້າເປັນຫ່ວງ ເພາະວ່າລູກຫຼານຂອງອາບຣາຮາມຫັ້ນບໍ່ໄດ້ເປັນຢິວແທ້ກັນໝົດທຸກຄົນ. ແລະ ແນວນັ້ນ ພະເຈົ້າກໍໄດ້ເປັນຫ່ວງກັບພວກເຮົາທຸກຄົນທີ່ເປັນລູກຫຼານຂອງອາບຣາຮາມຜ່ານທາງຄວາມເຊື່ອໃນອົງພະເຢຊູຄຣິດ, ເພາະວ່າເຮົາໄດ້ຮັບມໍລະດົກຮ່ວມກັນກັບອາບຣາຮາມໂຕນີ້. ເຫັນບໍ່? ແລະ ໃນຂໍ້ທີ 17 ຕໍ່ໄປຫັ້ນໄດ້ເວົ້າໃນນີ້, ເຫດສະນັ້ນ ພະອົງຈຶ່ງຊົງຕ້ອງການເປັນເໝືອນອ້າຍນ້ອງຂອງຕົນທຸກຢ່າງ. ໝາຍຄວາມວ່າແນວໃດໂຕນີ້? ໝາຍຄວາມວ່າໃນຈຸດໆນີ້ ພະຄຳພີໄດ້ຊີ້ໃຫ້ເຮົາ, ຜູ້ຂຽນໄດ້ຊີ້ບອກໃຫ້ເຮົາວ່າ ພະອົງນະ, ພະເຢຊູຄຣິດນະ ເປັນມະນຸດຈິງໆ ແລະ ພະອົງຖືພວກເຮົາຫັ້ນເປັນເໝືອນອ້າຍເອື້ອຍນ້ອງຂອງພະອົງ, ເປັນຄອບຄົວຂອງພະອົງເອງ. ພະເຢຊູບໍ່ໄດ້ພຽງແຕ່ມາປາກົດຕົວເທົ່ານັ້ນ, ແຕ່ວ່າພະອົງເຂົ້າມາໃນໂລກນີ້, ພະອົງເປັນມະນຸດຈິງໆ, ເປັນມະນຸດ 100%. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພື່ອວ່າພະອົງນັ້ນ ຢູ່ໃນຂໍ້ຕໍ່ ຢູ່ໃນວັກ 17 ຕໍ່ໄປນັ້ນເວົ້າວ່າ ເພື່ອວ່າພະອົງຈະຊົງເປັນມະຫາປະໂລຫິດ. ໂຕນີ້ເປັນເລື່ອງສຳຄັນ, ເປັນຄຳສອນທີ່ສຳຄັນທີ່ສຸດໃນພະຄຳພີເດີມ, ເຊື່ອມຕໍ່ໃສ່ກັບພະຄຳພີໃໝ່. ພະຄຳພີໃໝ່ບໍ່ໄດ້ເວົ້າເຖິງເລື່ອງນີ້, ແຕ່ບໍ່ໄດ້ເວົ້າເຖິງເລື່ອງນີ້ຫຼາຍປານໃດ, ແຕ່ພວກເຮົາໄດ້ຮຽນຮູ້ເລື່ອງນີ້ຈາກພະຄຳພີເດີມ. ແລະ ພະເຢຊູຄຣິດນະ ເປັນປະໂລຫິດ, ບອກວ່າພະເຢຊູຄຣິດເປັນປະໂລຫິດ. ບຸກຄົນນີ້ເປັນບຸກຄົນທີ່ສຳຄັນສຳລັບການໄຖ່ບາບ ໃນການເຊື່ອມຕໍ່ກັບພະເຈົ້າ. ເມື່ອເວົ້າເຖິງວ່າປະໂລຫິດເນາະ, ທັນທີ ເລື່ອງນີ້ພວກຢິວນະ ເຂົາເຂົ້າໃຈໂລດ, ເຂົາເຂົ້າໃຈໂລດ, ເພາະວ່າເຂົາມີປະສົບການໃນພະຄຳພີເດີມ, ເຂົາເຂົ້າໃຈເລື່ອງມະຫາປະໂລຫິດ. ແຕ່ພໍບອກວ່າພະເຢຊູຄຣິດນີ້ນະ ຊິເປັນມະຫາປະໂລຫິດທີ່ຍິ່ງໃຫຍ່, ພວກຢິວບໍ່ຍອມຮັບ, ບໍ່ເຂົ້າໃຈ, ເຂົາງົງ. ເພາະຫຍັງ? ເພາະວ່າເມື່ອເຂົາເວົ້າເຖິງເລື່ອງນີ້, ເຂົາຈະຕ້ອງຄິດເຖິງເຜົ່າເລວີ, ຄິດເຖິງອາໂລນ ແລະ ພະເຢຊູຄຣິດບໍ່ໄດ້ມາຈາກຕະກຸນເລວີ ແລະ ກໍບໍ່ໄດ້ມາຈາກຕະກຸນຂອງອາໂລນ. ແຕ່ຜູ້ຂຽນບອກວ່າ ພະເຢຊູຄຣິດຈະເປັນປະໂລຫິດທີ່ໃຫຍ່. ເຂົາເຈົ້າບໍ່ເຂົ້າໃຈ, ເຂົາຍອມຮັບບໍ່ໄດ້ເລື່ອງນີ້ເນາະ. ແລະ ເພິ່ນຂຽນອີກຕໍ່ໄປໃນຂໍ້ນີ້ວ່າ ຜູ້ປະກອບດ້ວຍ ເປັນປະໂລຫິດ ຜູ້ປະກອບດ້ວຍຄວາມເມດຕາ ແລະ ຄວາມສັດຊື່ໃນການງານທຸກຢ່າງທີ່ກ່ຽວກັບພະເຈົ້າ ເພື່ອໃຊ້ແທນຄວາມຜິດບາບຂອງພົນລະເມືອງ. ພະເຢຊູຄຣິດເປັນປະໂລຫິດດ້ວຍຄວາມເມດຕາ, ເປັນປະໂລຫິດທີ່ສັດຊື່. ຄືເຮົາເຫັນວ່າງານຫຼັກຂອງປະໂລຫິດ ຂອງພະເຢຊູຄຣິດທີ່ເປັນປະໂລຫິດນັ້ນ ຄືພະອົງມາເພື່ອຈະລົບລ້າງບາບໃຫ້ກັບພວກເຮົາ. ພີ່ນ້ອງທີ່ຮັກ, ພວກເຮົາທີ່ເປັນຄົນລາວເນາະ, ເຮົາເຊື່ອວ່າບາງຄົນ, ບໍ່ໄດ້ວ່າບາງຄົນ, ເກືອບໝົດທຸກຄົນ, ຄັນເຮົາພົບກັບບັນຫາທີ່ຫຍຸ້ງຍາກ, ບັນຫາທີ່ເປັນອັນນັ້ນ, ເຮົາວ່າເຄາະກຳ, ເວນກຳ, ເຮົາສ້າງມາແຕ່ປາງກ່ອນ. ເມື່ອເຮົາຖາມເບິ່ງວ່າ ປາງກ່ອນນີ້ເຮົາເກີດມາເປັນຫຍັງນີ້? ມີໃຜຕອບໄດ້ແດ່? ຕອບບໍ່ໄດ້ແມ່ນບໍ່? ເຮົາບໍ່ຮູ້ວ່າເຮົາ ແລ້ວເຮົາຊິໄດ້ກຳຕົວນັ້ນມາແຕ່ໃສດຽວນີ້ນະ? ກຳມາປາງກ່ອນນະ. ແຕ່ເພິ່ນເວົ້າເລື່ອງການລົບລ້າງບາບນີ້, ເວົ້າເລື່ອງລົບລ້າງບາບຕົວນີ້ ຄືເມື່ອເຮົາຫວນລົບຄືນໄປພະຄຳພີເດີມ ເວົ້າເຖິງມະນຸດຄູ່ແລກ ທີ່ພະເຈົ້າໄດ້ສ້າງຂຶ້ນ ໄດ້ທຳບາບນັ້ນ ມັນເປັນສາຍສືບພັນກັນມາ. ຄວາມບາບມັນຈຶ່ງສືບເນື່ອງກັນມາ. ສະນັ້ນ ເຮົາມັນຈຶ່ງບໍ່ໄດ້ແປກ ເມື່ອເຮົາເຫັນຄວາມບາບ ເມື່ອເຮົາເຫັນນັ້ນນະ ເມື່ອເຮົາເຂົ້າມາຢູ່ໃນພະເຢຊູຄຣິດ ເຮົາຮັບເຊື່ອວາງໃຈໃນພະເຢຊູຄຣິດ ແລ້ວເຮົາຊິມອງກັບໄປເບິ່ງຊີວິດຂອງເຮົາ ໃນການເຮັດການກະທຳເຮົາ ເຮົາເຫັນວ່າ ໂອ້ ໂຕນັ້ນມັນເປັນບາບ ໂຕນີ້ມັນເປັນບາບ. ແຕ່ວ່າເມື່ອເວລາເຮົາຢູ່ໃນຈຸດໆນັ້ນນະ ເຮົາຍັງບໍ່ທັນໄດ້ມາເປັນຄຣິສຕຽນເທື່ອນັ້ນ ເຮົາບໍ່ໄດ້ຮູ້ຈັກວ່າເປັນບາບ. ຖ້າເຮົາຊິມັກເມຍຂອງຄົນອື່ນ ເຮົາກໍວ່າບໍ່ໄດ້ເປັນບາບ ເພາະວ່າເຂົາເຜີ ຜົວເຂົາເຜີ ເຮົາກໍໄປໄດ້ ເພາະບໍ່ມີໃຜເຫັນ ບໍ່ມີບາບ. ເຫັນບໍ່? ເຮົາບໍ່ຮູ້ຈັກ ເຮົາບໍ່ຮູ້ສຶກໃນຄວາມບາບຂອງເຮົາໂຕນັ້ນນະ. ສະນັ້ນ ຢູ່ບ່ອນນີ້ ພະຄຳພີຊີ້ແຈງໃຫ້ເຮົາເຫັນເຖິງວ່າ ການທີ່ເຮົາເກີດມາເປັນມະນຸດ ເຮົາເກີດມາແຕກຕ່າງຈາກພະເຢຊູຄຣິດ ແຕ່ວ່າພະເຢຊູຄຣິດເກີດດ້ວຍລິດເດດຂອງພະວິນຍານບໍລິສຸດ ທີ່ເຮັດໃຫ້ນາງມາຣິຍາຜູ້ເປັນນັ້ນນະ ແມ່ນຫຍັງ ຜູ້ຍິງທີ່ອັນນ່າບໍລິສຸດຫັ້ນນະ ຜູ້ຍິງທີ່ບໍລິສຸດນະ ບໍ່ທັນໄດ້ອັນຮ່ວມສົມສູ່ກັບຜູ້ຊາຍຈັກເທື່ອນະ ມີທ້ອງ. ແຕ່ພວກເຮົານີ້ເກີດຂຶ້ນມາຈາກເລືອດເນື້ອກາມຂອງຜູ້ຊາຍດ້ວຍກັນ ຜູ້ຊາຍ ແລ້ວເຮົານີ້ມີການສືບພັນຂອງຄວາມບາບ. ສະນັ້ນ ເມື່ອພະເຢຊູຄຣິດມາເປັນປະໂລຫິດນັ້ນ ພະເຢຊູຄຣິດລຶບລ້າງຄວາມບາບພວກໂຕນັ້ນ. ຖ້າຜູ້ໃດຮັບເຊື່ອວ່າພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ ເປັນຜູ້ທີ່ຈະຊ່ອຍພວກເຮົາໃຫ້ໄປເຖິງແຜ່ນດິນສະຫວັນຂອງພະເຈົ້າໄດ້ ເຮົາໄດ້ຮັບສິ່ງເຫຼົ່ານັ້ນ ມາລັບລົບ ພະອົງເປັນປະໂລຫິດທີ່ຊ່ວຍລົບລ້າງບາບໃຫ້ກັບປະຊາຊົນທັງໂລກນີ້. ດັ່ງນັ້ນ ພະເຢຊູຄຣິດຈຶ່ງເປັນເໝືອນປະໂລຫິດ ເພາະງານຫຼັກໆຂອງພະອົງແມ່ນເກີດມາເປັນມະນຸດໃນໂລກນີ້. ການເກີດມາເປັນມະນຸດໃນໂລກນີ້ຂອງພະອົງນັ້ນ ແມ່ນເພື່ອຈະມາໄຖ່ບາບມະນຸດ ຈະມາໄຖ່ບາບມະນຸດ ລົບລ້າງບາບໃຫ້ກັບມະນຸດດ້ວຍກັນ. ພະເຢຊູຄຣິດຈຶ່ງຈຳເປັນຕ້ອງມາເປັນມະນຸດ ເພື່ອຈະມາໄຖ່ບາບໃຫ້ກັບມະນຸດ. ມະນຸດເທົ່ານັ້ນທີ່ຈະໄຖ່ບາບໃຫ້ກັບມະນຸດໄດ້ ແລະ ມະນຸດທີ່ຈະໄຖ່ບາບໃຫ້ກັບມະນຸດໄດ້ນັ້ນ ມະນຸດຜູ້ນັ້ນຈະຕ້ອງບໍ່ມີບາບຂອງຕົນເອງ ຈະຕ້ອງບໍ່ມີບາບຂອງຕົນເອງ ແລະ ກໍມີແຕ່ພະເຢຊູຄຣິດຜູ້ດຽວເທົ່ານັ້ນ ເພາະທຸກຄົນເກີດມາຈາກຜູ້ຍິງນັ້ນມີເຊື້ອບາບກັນທຸກຄົນ ຍົກເວັ້ນພະເຢຊູ ເພາະບໍ່ໄດ້ກ່ຽວຂ້ອງກັບເຊື້ອຂອງຜູ້ຊາຍ ໃນການເກີດຂອງພະອົງ. ພະອົງເກີດດ້ວຍລິດເດດພະວິນຍານບໍລິສຸດ. ເຫັນບໍ່ ຄວາມແຕກຕ່າງຂອງມັນ? ດັ່ງນັ້ນ ເຮົາຊິເຫັນໃນຂໍ້ທີ 18 ເພິ່ນຈຶ່ງເວົ້າວ່າ ເພາະເຫດທີ່ພະອົງເອງໄດ້ຊົງທົນທຸກທໍລະມານ ແລະ ຖືກທົດລອງ, ພະອົງຈຶ່ງຊົງສາມາດຊ່ອຍຜູ້ທີ່ກຳລັງຖືກທົດລອງນັ້ນໄດ້. ໃນຂໍ້ 18 ຂໍ້ທີ່ສຸດທ້າຍ ເພາະເຫດພະອົງໄດ້ຊົງທົນທຸກທໍລະມານ ແລະ ຖືກທົດລອງ, ພະອົງຈຶ່ງສາມາດຊ່ອຍຜູ້ທີ່ຖືກທົດລອງນັ້ນໄດ້. ອັນນີ້ໝາຍຄວາມວ່າ ພະເຢຊູຄຣິດເມື່ອຮັບສະພາບເປັນມະນຸດ ເໝືອນຢ່າງພວກເຮົາທຸກຄົນທຸກປະການແລ້ວ ຄືພະອົງໄດ້ ເມື່ອພະອົງຖືກຂ້ຽນ ຖືກຕີ ພະອົງກໍໄດ້ຮັບຄວາມເຈັບປວດ ໄດ້ຮັບຄວາມເຈັບປວດເໝືອນຄືກັບພວກເຮົາ ແຕ່ວ່າພະອົງມີຄວາມອົດທົນ. ແຕ່ສຳລັບພວກເຮົາລອງຄິດເບິ່ງດູ ກ່ອນທີ່ຈະຄົບກັບຕາມຈຳນວນທີ່ເຂົາເຈົ້າຂ້ຽນນັ້ນ ເຮົາອາດຈະໝົດຊີວິດແລ້ວເນາະ ແຕ່ວ່າພະເຢຊູຄຣິດອົດທົນ ອົດທົນຈົນເຖິງທີ່ສຸດ. ນີ້ສະແດງໃຫ້ຮູ້ວ່າ ພະອົງເປັນມະນຸດເໝືອນກັບພວກເຮົາ. ພະອົງເອງທົນທຸກທໍລະມານ ແລະ ຖືກທົດລອງ. ເຮົາເຫັນຢູ່ໃນພະຄຳພີ ອັນນ່າ ມັດທາຍ ເຮົາເຫັນວ່າເມື່ອພະອົງຖືກທົດລອງ ມານຢາກເອົາຊະນະກັບພະອົງ, ພະອົງເຮັດເປັນແນວໃດ? ຕອນທີ່ມານເອົາເຂົ້າໄປ, ພະອົງອົດເຂົ້າ 40 ມື້ 40 ຄືນ ເມື່ອພະອົງຫິວ ມານບອກຈັ່ງໃດ? ມານບອກວ່າ ຖ້າທ່ານເປັນບຸດຂອງພະເຈົ້າ ຈົ່ງສັ່ງກ້ອນຫີນເຫຼົ່ານີ້ໃຫ້ກາຍເປັນອາຫານ. ມັນງ່າຍໄດ໋ເນາະ ເພາະວ່າພະເຢຊູຄຣິດເປັນພະເຈົ້າ ກິນອາຫານແບບງ່າຍໆໂລດ ມີແຕ່ປ່ຽນອອກມາເທົ່ານັ້ນ ບໍ່ຕ້ອງໄປໃສ ມັນກໍເປັນໂລດ. ແຕ່ພະເຢຊູຄຣິດບອກກັບມານວ່າຈັ່ງໃດ? ຝ່າຍພະອົງຕອບວ່າ ມີຄຳຂຽນໄວ້ໃນພະຄຳພີ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານແຕ່ສິ່ງດຽວ ແຕ່ລ້ຽງດ້ວຍພະຄຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້າ. ອັນນີ້ ໃນພະຄຳຕອນນີ້ເປັນອັນໜຶ່ງທີ່ໜູນໃຈຂອງພວກເຮົາທີ່ເປັນຄຣິສຕຽນໃນເວລານີ້ ໃຫ້ເຮົາຄິດຢ່າງພະເຢຊູຄຣິດ. ເມື່ອເຮົາຖືກກັບການທົດລອງອັນໃດກໍຕາມ ໃຫ້ເຮົາຄິດວ່າຊີວິດຂອງພວກເຮົານັ້ນ ເຮົາຈະບໍ່ລ້ຽງພຽງແຕ່ເຂົ້າປາອາຫານເທົ່ານັ້ນ, ເຮົາຈະລ້ຽງດ້ວຍຂໍ້ພະຄຳທີ່ຢູ່ໃນພະຄຳພີ ທີ່ຈະຊ່ວຍພວກເຮົາໃຫ້ມີຊີວິດນັ້ນ. ເຫັນບໍ່? ເພາະວ່າພະຄຳເປັນຂອງພະເຈົ້າເນາະ. ເມື່ອມານມັນທົດລອງພະເຢຊູອີກເທື່ອໜຶ່ງ ຢາກສ້າງຊື່ສຽງ ສ້າງກຽດສັກສີໃຫ້ກັບພະເຢຊູຄຣິດ. ມັນໄປເອົາພາພະເຢຊູຄຣິດຂຶ້ນໄປເທິງຫຼັງຄາ ບອກວ່າໃດ ຖ້າທ່ານເປັນພະບຸດຂອງພະເຈົ້າ ຈົ່ງໂຕນລົງເບິ່ງດູ ເພາະມີຄຳຂຽນວ່າໃນພະຄຳພີວ່າ ພະເຈົ້າຈະຊົງຮັບສັ່ງພວກເທວະດາຂອງພະອົງກ່ຽວກັບເລື່ອງຂອງທ່ານ ແລະ ມືຂອງເທວະດາເຫຼົ່ານັ້ນຈະຮັບທ່ານໄວ້ ຕີນຂອງທ່ານຈະບໍ່ຕຳຫີນ. ຖ້າພະເຢຊູຄຣິດເຮັດແບບນັ້ນ ມານມັນຄິດວ່າ ຢາກໃຫ້ພະເຢຊູຄຣິດຄິດວ່າ ໂອ້ຍ ມີຊື່ສຽງໂດ່ງດັງຂະໜາດເລີຍ ຂະໜາດໂຕນລົງແຕ່ຕຶກບໍ່ເປັນອີ່ຫຍັງ. ພະເຢຊູຄຣິດບອກໃດກັບມານ? ບອກວ່າ ມີຄຳຂຽນໄວ້ໃນພະຄຳພີວ່າ ຢ່າທົດລອງອົງພະຜູ້ເປັນເຈົ້າຂອງທ່ານ. ຢ່າທົດລອງພະອົງພະຜູ້ເປັນເຈົ້າຂອງທ່ານ. ແລະ ອີກເທື່ອໜຶ່ງທີ່ມານມັນບອກວ່າ ຖ້າພະເຢຊູຄຣິດຢາກໄດ້ລິດ ຢາກໄດ້ອຳນາດທັງໝົດຢູ່ໃນໂລກນີ້ນະ ບໍ່ຕ້ອງຈຳເປັນດອກໄປຕາຍຢູ່ທີ່ໄມ້ກາງເຂນນະ. ພຽງແຕ່ເຮັດຫຍັງ? ພຽງແຕ່ທ່ານຂາບລົງໄຫວ້ເຮົາ ເຮົາຈະເອົາສິ່ງເຫຼົ່ານີ້ໃຫ້ແກ່ທ່ານທັງໝົດ. ພະເຢຊູຄຣິດຮູ້ວ່າໂລກນີ້ແມ່ນພະອົງໄດ້ເປັນຜູ້ສ້າງ, ແຕ່ມານສວຍໂອກາດເຂົ້າມາທຳລາຍມະນຸດ, ເຮັດໃຫ້ມະນຸດຕົກຢູ່ໃນຄວາມບາບ ແລະ ຄອບຄອງໂລກນີ້ຊື່ໆ. ແຕ່ເທິງໂລກຈິງໆນະ ມັນຂອງພະເຢຊູຄຣິດ. ແລ້ວພະເຢຊູຄຣິດຊິໄປຂາບໄຫວ້ມັນເຮັດຫຍັງ? ພະເຢຊູຄຣິດຈຶ່ງມາບອກກັບມານວ່າ ອ້າຍຊາຕານເອີຍ ຈົ່ງໜີໄປ, ຈົ່ງໜີເສຍໄປຈາກເຮົາ. ມີຄຳຂຽນໄວ້ໃນພະຄຳພີວ່າ ຈົ່ງຂາບໄຫວ້ອົງພະຜູ້ເປັນເຈົ້າຂອງເຈົ້າ ແລະ ປະຕິບັດຕໍ່ພະອົງພຽງແຕ່ຜູ້ດຽວເທົ່ານັ້ນ. ເຫັນບໍ່? ພະເຢຊູຄຣິດຖືກທົດລອງໃນເລື່ອງຕ່າງໆ ເໝືອນກັນກັບພວກເຮົາ, ແຕ່ວ່າພະອົງເຮັດຫຍັງ? ພະອົງເອົາຊະນະໄດ້. ນີ້ຄືສິ່ງທີ່ເກີດຂຶ້ນກັບອົງພະເຢຊູຄຣິດ ຜູ້ເປີດທາງແຫ່ງຄວາມລອດ. ນີ້ຄືຄວາມລອດອັນຍິ່ງໃຫຍ່ ພີ່ນ້ອງ. ນີ້ຄືຂ່າວປະເສີດ ແລະ ນີ້ຄືຄວາມຈິງທີ່ສຳເລັດແລ້ວເມື່ອ 2000 ປີຜ່ານມາແລ້ວ ແລະ ມີຜົນຈົນມາເຖິງທຸກວັນນີ້ ແລະ ຍັງມີຜົນຕໍ່ໄປອີກ ຈົນເຖິງວັນທີ່ພະເຢຊູຄຣິດຈະສະເດັດມາອີກຄັ້ງໜຶ່ງ. ບໍ່ພຽງແຕ່ວ່າມັນມາຮອດນີ້ຈົບເນາະ, ບໍ່ຈົບ, ແຕ່ພະເຢຊູຄຣິດຍັງຈະສະເດັດກັບມາອີກຄັ້ງໜຶ່ງ. ແລະ ພະເຢຊູຄຣິດກັບມາຄັ້ງນີ້ ພະອົງຈະເຮັດຈັ່ງໃດ? ເຮົາຊິຖ້າໂອກາດ, ລໍຖ້າໂອກາດທີ່ພະເຢຊູຄຣິດກັບຄືນມາແລ້ວຈຶ່ງຊິຮັບເຊື່ອບໍ່? ບໍ່. ພະອົງມາຮັບຜູ້ທີ່ເຊື່ອວາງໃຈໃນພະອົງໄປຢູ່ກັບພະອົງ. ສຳລັບຜູ້ທີ່ບໍ່ຮັບ, ບໍ່ເຊື່ອນີ້ ກໍຈະຖືກຕັດສິນລົງໂທດ ແມ່ນບໍ່? ພີ່ນ້ອງທີ່ຮັກ, ຄວາມຈິງອັນນີ້ນະ ຖືກປະກາດໂດຍພະເຢຊູຄຣິດເອງ ແລະ ຄວາມຈິງອັນນີ້ລົງທຶນໂດຍພະເຢຊູຄຣິດເອງ. ພະເຢຊູຄຣິດຈ່າຍລາຄາຄວາມບາບຂອງພວກເຮົາແພງທີ່ສຸດ ພີ່ນ້ອງ. ຊີວິດຂອງພະອົງ, ພະອົງຕ້ອງສະຫຼະລາຊະບັນລັງ ຜ່ນດິນສະຫວັນຂອງພະອົງລົງມາເກີດເປັນມະນຸດ, ເກີດນຳຍິງພົມມະຈາລີ ແລະ ກໍຄ່ອຍເຕີບໂຕໃຫຍ່ຂຶ້ນມາຕາມແບບທຳມະຊາດມະນຸດໃຫຍ່ເນາະ. ຄືເຮົາເຈົ້າຂ້ອຍ ກໍໄດ້ຮັບການລ້ຽງດູຈາກພໍ່ແມ່, ກິນເຂົ້າກິນປາ ເພື່ອເຮົາຊິໃຫຍ່ຂຶ້ນມາ. ແຕ່ສິ່ງໜຶ່ງທີ່ມີພິເສດຂອງພະເຢຊູຄຣິດ ຄືພະເຢຊູຄຣິດຕະຫຼອດເວລາ ພະອົງຮັກສາພະອົງເອງບໍ່ໃຫ້ມີບາບ, ບໍ່ໃຫ້ມີບາບ. ແຕ່ສຸດທ້າຍ ພະອົງເຮັດຫຍັງ? ພະອົງຕ້ອງມາສະຫຼະພະກາຍຂອງພະອົງຕາຍເທິງໄມ້ກາງເຂນ ເພື່ອໄຖ່ໂທດບາບຂອງມະນຸດສະໂລກໝົດທຸກຄົນຢູ່ໃນນີ້. ພີ່ນ້ອງ, ເປັນການໄຖ່ທີ່ແພງທີ່ສຸດ. ພະເຢຊູຄຣິດ ພະເຈົ້າລົງທຶນສິ່ງທີ່ແພງທີ່ສຸດສຳລັບຄວາມບາບຂອງມະນຸດ. ພະເຈົ້າລົງທຶນດ້ວຍພະບຸດຂອງພະອົງເອງ ຄືພະເຢຊູຄຣິດ ແລະ ພະເຢຊູຄຣິດລົງທຶນຫຼາຍທີ່ສຸດສຳລັບລົບລ້າງຄວາມບາບຂອງພວກເຮົາ ຄືລົງທຶນດ້ວຍຊີວິດຂອງພະອົງເອງ. ເມື່ອພະອົງສ້າງໂລກນີ້ ພະອົງບໍ່ໄດ້ລົງທຶນຫຼາຍປານນັ້ນ. ພະອົງມີແຕ່ວ່າຫຍັງ? ຮັບສັ່ງວ່າຈະໃຫ້ເປັນແຜ່ນດິນອອກມາ, ຈະເຮັດອັນນັ້ນ ອັນນັ້ນ ອັນນັ້ນອອກມາ. ກໍເປັນໄປຕາມຢ່າງນັ້ນ. ຖ້າພີ່ນ້ອງຢາກເບິ່ງ ໄປເບິ່ງຢູ່ໃນປະຖົມມະການໃນການຊົງສ້າງຂອງພະເຈົ້າ ວ່າມັນເປັນຈັ່ງໃດເນາະ, ເພາະວ່າບໍ່ສາມາດທີ່ຈະບັນຍາຍອີກເທື່ອໄດ້, ແຕ່ວ່າພີ່ນ້ອງໄປກວດເບິ່ງໄດ້ວ່າ ພະເຢຊູຄຣິດນີ້ ພະເຢຊູຄຣິດບໍ່ໄດ້ລົງແຮງພໍປານໃດຕົວນັ້ນ. ແຕ່ນີ້ ພີ່ນ້ອງທີ່ຮັກ, ພະເຢຊູຄຣິດລົງທຶນດ້ວຍຊີວິດຂອງພະອົງ ເພື່ອໄຖ່ເອົາພີ່ນ້ອງອອກຈາກຄວາມບາບ, ເພື່ອໃຫ້ພີ່ນ້ອງໄດ້ຮັບຊີວິດນິລັນ. ມາຮອດນີ້ ບົດທີ 2 ກໍຈົບລົງແລ້ວ. ຂ້ານ້ອຍນຳພີ່ນ້ອງມາຮຽນບົດຮຽນໂຕນີ້, ຂ້ານ້ອຍກໍບໍ່ຈັກຊິຈະເວົ້າອີກ, ບໍ່ຈັກຊິຊັກຊວນອີກວ່າ ພະເຢຊູຄຣິດມີຄວາມສຳຄັນເທົ່າໃດຕໍ່ຊີວິດຂອງພວກເຮົາ, ພະເຢຊູຄຣິດມີອັນໃດໃຫ້ດີຫຼາຍກວ່າໃຫ້ກັບ ໃນກັບຊີວິດຂອງພວກເຮົາ, ບໍ່ຈັກເວົ້າອີກ. ແຕ່ວ່າພີ່ນ້ອງຟັງເບິ່ງໃນບົດຮຽນໂຕນີ້, ພະເຢຊູຄຣິດທຸ່ມເທ ພະເຈົ້າທຸ່ມເທສະຫຼະພະບຸດຂອງພະອົງອົງດຽວ ຄືພະເຢຊູຄຣິດ. ພະເຢຊູຄຣິດສະຫຼະຊີວິດເພື່ອພວກເຮົາທຸກຄົນ, ແຕ່ເຮົາແລ້ວ ຖ້າບໍ່ຍອມຮັບເອົາ, ຂ້ານ້ອຍກໍບໍ່ຈັກຊິເວົ້າ. ຂອບໃຈ. ຂໍພະເຈົ້າອວຍພະພອນ. ສາທຸການແດ່ພະບິດາເຈົ້າ, ຂອບຄຸນພະອົງສຳລັບພະຄຳໃນຄ່ຳຄືນນີ້ ທີ່ພະອົງໄດ້ຊົງໃຫ້ກັບຂ້ານ້ອຍໄດ້ບັນລະຍາຍໃນຄືນນີ້. ກໍຂໍໃຫ້ພະຄຳນີ້ກຶກກ້ອງຢູ່ໃນຊີວິດຈິດໃຈຂອງຂ້ານ້ອຍ, ແລ້ວກໍຂໍໃຫ້ທຸກຄົນທີ່ໄດ້ເຫັນຄລິບນີ້ ໄດ້ຟັງຄລິບນີ້ແລ້ວ, ກໍຂໍພະອົງຊົງໂຜດນຳພາເຂົາເຈົ້າໃນຄວາມຄິດຂອງເຂົາ, ໃຫ້ເຂົາພິນິດພິຈາລະນາ ແລະ ຕຶກຕອງເບິ່ງຫົນທາງຂ້າງໜ້າ ຄືຊີວິດຝ່າຍຈິດວິນຍານຂອງເຂົານັ້ນຈະຢູ່ໃສ. ສະນັ້ນ ພະບິດາເຈົ້າຂ້າ, ຂ້ານ້ອຍເອງຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ໃນພະຫັດຂອງພະອົງ, ຂໍພະອົງຊົງໂຜດພະເມດຕາຄົນທັງຫຼາຍດ້ວຍເຖີດ. ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານທູນຂໍມາໃນຄວາມເຊື່ອໂດຍພະນາມອັນບໍລິສຸດຂອງມະຫາເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ. ຂໍພະເຈົ້າອວຍ